ບັນຍາກາດເນາະ ຢູ່ທີ່ງານທັອບໄທແບນ ສູນການຄ້າລາວໄອເຕັກ. ຮັລໂຫຼ ຢູ່ໃນ ງານທັອບໄທແບນ ຢູ່ທີ່ສູນການຄ້າລາວໄອເຕັກນັ້ນເອງເນາະ ມື້ທຳອິດເລີຍ ເຕັມໄປດ້ວຍບັນຍາກາດ ໃກ້ຈະເລີກແລ້ວ. ມີຄວາມຮູ້ສຶກແນວໃດແດ່ເນາະ ມາໃນງານທັອບໄທແບນປີ 2019? ມາໃນ ຮະ? ທັອບໄທແບນ 2019 ມີຄວາມຮູ້ສຶກແນວໃດແດ່ ມາໃນກຸ່ມຂອງທຸລະກິດບໍ່ ຫຼືວ່າມາໃນກຸ່ມຂອງທີ່ວ່າຜູ້ທີ່ວ່າມາປາໄສ? ອໍ ມື້ນີ້ມາໃນນາມເອີ້ນວ່າຫົວໜ່ວຍທຸລະກິດທີ່ຕອນນີ້ກຳລັງຈະຖ່າຍຮູບກັບນັກຮ້ອງ. ດຽວສຳພາດຢູ່ນີ້ນະ ໄລຟ໌ສົດນີ້ນະ. ອໍ ໂອ້ຍ ບໍ່ ວິດີໂອຢູທູບ. ໂອ້ຍ ເອົາ ຖາມກ່ອນ ມີຄວາມຮູ້ສຶກແນວໃດ ປີ 2019 ມື້ນີ້ຄຶກຄື້ນກ່ອນປີທີ່ຜ່ານມາບໍ່? ປີນີ້ຄຶກຄື້ນກວ່າປີທີ່ຜ່ານມາ ເພາະວ່າໃນແຕ່ລະມື້ມັນມີກິດຈະກຳ ແລ້ວກະເຂົາເອີ້ນວ່າ Business Matching ແລ້ວພ້ອມດ້ວຍ Entertainment ທີ່ເຂົາເອີ້ນວ່າຫຼາຍຄົນກະແບບ ເຂົາເອີ້ນວ່າເຂົ້າມານີ້ແລ້ວຄຸ້ມຄ່າ ບໍ່ວ່າຈະເປັນສິນຄ້າລາຄາທີ່ສະບາຍກະເປົາ ແລ້ວພ້ອມດ້ວຍເຂົາເອີ້ນວ່າມີບູດຕ່າງໆ ທັງທາງລາວ ແລະ ໄທ ທີ່ມີຄຸນນະພາບຫຼາຍຢ່າງເນາະ ທັງສິນຄ້າ ແລ້ວກະພ້ອມນັ້ນເຮົາຍັງມີ ເຂົາເອີ້ນວ່າກິດຈະກຳທີ່ມາສອນຜູ້ປະກອບການ ຫຼືວ່າຜູ້ທີ່ສົນໃຈທີ່ຈະ ເຂົາເອີ້ນວ່າເປັນສະຕາດອັບ ທີ່ຈະ ເຈົ້າ ເອີ້ນວ່າເລີ່ມທຸລະກິດໃໝ່ເນາະ. ງານທັອບໄທແບນໃນປີນີ້ນະ ຖືວ່າມີທັງເບິດຈັກບູດເນາະ ທີ່ວ່າເຂົ້າຮ່ວມ? ງານທັອບໄທແບນປີນີ້ ຖືວ່າຕັ້ງແຕ່ທີ່ເຮັດມາເນາະ ປີນີ້ກໍເປັນ ເຂົາເອີ້ນວ່າເປັນປີທີ່ ເຂົາເອີ້ນວ່າໃຫຍ່ຫຼາຍ ມີ 200 ກວ່າບູດເນາະ ທີ່ທັງລາວ ແລະ ໄທ ທີ່ມາວາງສະແດງ ເຈົ້າ ຢູ່ໃນງານຫັ້ນ. ແລ້ວກະທຸກໆມື້ພວກເຮົາມີກິດຈະກຳຕັ້ງແຕ່ເຊົ້າ 9 ໂມງ ຈົນຮອດ ເຂົາເອີ້ນວ່າ 9 ໂມງເຊົ້າຈົນຮອດ 9 ໂມງແລງ ແລ້ວກະຊ່ວງທີ່ເຂົາເອີ້ນວ່າປະມານ 7 ໂມງ ກໍຊິມີມິນິຄອນເສີດຈາກທາງໄທ ແລະ ລາວເນາະ ບໍ່ວ່າຊິເປັນ ເອີ້ນ ມື້ອື່ນກໍຊິເປັນໄມ ພິລົມພອນ ແລ້ວກະມື້ຕໍ່ໄປກໍຊິເປັນແພັດ ເພັດຍາວອນ ແລ້ວກະເຂົາເອີ້ນໂຈໂຈ ວີລະໂພ ແລ້ວກະມື້ຕໍ່ໄປກໍຊິເປັນ ເຂົາເອີ້ນວ່າວົງອີກວົງໜຶ່ງທີ່ມີຊື່ສຽງຢູ່ທາງພາກອີສານຂອງໄທ ກໍຄືວົງເພັດກາສີອອນ ແລ້ວກະມື້ສຸດທ້າຍກໍຊິເປັນວ່າເຕີ ວ່າໃບເຕີຍ ອາສຍາມ. ເຈົ້າ ງານເຮົາເລີ່ມຕັ້ງແຕ່ມື້ໃດຫາວັນທີເທົ່າໃດ? ມື້ນີ້ເປັນມື້ທຳອິດຫາວັນທີ 10. ທຳອິດແລ້ວວັນທີເທົ່າໃດເນາະ ບອກແດ່. ວັນທຳອິດ ວັນທີ 6 ວັນທີ 6 ແລ້ວກະສິ້ນສຸດຢູ່ວັນທີ 10 ເນາະ ກໍຄືວ່າ 5 ວັນເຕັມໆ. ຖ້າຜູ້ໃດຍັງບໍ່ທັນມາໃນມື້ນີ້ ກໍມື້ຕໍ່ໆໄປເນາະ ກໍຍັງໂຕ ຍັງມີສິນຄ້າ ແລ້ວກໍບູດຕ່າງໆ ທີ່ໄດ້ໃຫ້ຫຼາຍໆຄົນມາ ກໍຄືມາຈັບຈ່າຍຊື້ສິນຄ້າທີ່ລາຄາທີ່ວ່າສະບາຍກະເປົາ ແລ້ວກໍເອີ້ນວ່າສິນຄ້າຄຸນນະພາບເນາະ ທີ່ເຊື່ອຖືໄດ້ ແລ້ວກໍເຂົາເອີ້ນວ່າອັນນີ້ແມ່ນຂອງໄທ ທັອບໄທແບຣນ ກໍຄືສິນຄ້າລະດັບທັອບໆຂອງປະເທດໄທເນາະ ທີ່ເຂົາເອີ້ນວ່າເຂົ້າມາວາງສະແດງຢູ່ໃນງານຂອງພວກເຮົາ. ອັນນີ້ຄືເອີ້ນວ່າເປັນງານ ເຂົາເອີ້ນເປັນງານສິນຄ້າ ວາງສະແດງສິນຄ້າໃຫຍ່ແຫ່ງປີຂອງປະເທດໄທປະຈຳ ສປປ ລາວ. ຖ້າຜູ້ໃດພາດໃນມື້ນີ້ ມື້ອື່ນ ແລ້ວກໍມື້ຕໍ່ໆໄປ ຈົນຮອດວັນທີ 10 ກໍມາຮ່ວມກັບພວກເຮົາໄດ້. ຖືວ່າເຂົາເອີ້ນວ່າຄຸ້ມ ຄຸ້ມສຸດຄຸ້ມເນາະ ເພາະວ່າມາສະຖານທີ່ກະເອີ້ນວ່າສະດວກສະບາຍ ມີແອເຢັນເນາະ ແລ້ວກະເອີ້ນບ່ອນຈອດລົດກະໂອເຄ ເພາະວ່າສູນການຄ້າລາວໄອເຕັກກະຖືວ່າເປັນບ່ອນທີ່ເອີ້ນວ່າສະດວກສະບາຍໃນການເອີ້ນວ່າຈອດລົດຈອດລາເນາະ ການໄປການມາກະຫາຍຫ່ວງ ແລ້ວກະເຂົ້າມາໃນໃນກະມີເຂົາເອີ້ນວ່າພະນັກງານຕ້ອນຮັບ ແລ້ວກະເຂົາເອີ້ນວ່າແອເຢັນໆເນາະ ໄວ້ໃຫ້ກັບບັນດາປະຊາຊົນ ແລະ ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ຫຼືວ່າຊາວຄ້າຂາຍເນາະ ຮ້ານຄ້າຮ້ານຂາຍ ເຈົ້າຂອງທຸລະກິດນ້ອຍໃຫຍ່ ຢາກມາສົນໃຈ ຢາກມາ ເຂົາເອີ້ນວ່າຊອກເບິ່ງຜະລິດຕະພັນທີ່ໂຕເອງ ເຂົາເອີ້ນວ່າສົນໃຈຢາກວາງຈຳໜ່າຍ ຫຼືວ່າຢາກມາ ເຂົາເອີ້ນວ່າຫາຄູ່ຄ້າທຸລະກິດທີ່ຈະນຳເຂົ້າມາຈຳໜ່າຍຢູ່ໃນ ສປປ ລາວ ຂອງພວກເຮົາ ກະເຊີນໄດ້ ຖືວ່າເຂົາເອີ້ນວ່າຫຼາຍຜູ້ປະກອບການເນາະ ຈາກເມືອງໄທທີ່ມາຫາຄູ່ຄ້າຈາກພີ່ນ້ອງຂອງພວກເຮົາ ກໍຄືພີ່ນ້ອງຊາວລາວຫັ້ນ ກໍຄືເຂົ້າມາຫາໄດ້ ໂອກາດດີໆມີຕັ້ງແຕ່ ເຂົາເອີ້ນວ່າ ທ ຄັ້ງດຽວໃນປີໜຶ່ງ ກະອັນນີ້ກະຄືວ່າຢ່າພາດເນາະ ມາງານຂອງເຮົາໄດ້ ຄອບໄທແບຣນ ເຈົ້າ ເນາະ ໄທລາວ ປະສານທຸລະກິດ ຕໍ່ຍອດການຂາຍ ຂະຫຍາຍການຄ້າ ລະຫວ່າງ ເຈົ້າ ສາຍສຳພັນຂອງສອງປະເທດ. ເຈົ້າ ຂອບໃຈຫຼາຍໆເດີ ສະບາຍດີ.